ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນິມິດຕັງ ສາທຸຣູປານັງ ກະຕັນຍູກະຕະເວທິຕາ ອິໂຕປະລັງ ສັກກະຈັງ ທຳໂມ ໂສຕະໂພຕິ. ວາລະໂອກາດຕໍ່ໄປນີ້ ອາດຕະມາພາບຈະໄດ້ຊີ້ແຈງສະແດງພະທຳມະເທດສະໜາ ອັນເປັນຫຼັກຄຳສອນຂອງພະບໍລົມສາສະດາສຳມາສຳພຸດທະເຈົ້າ ເພື່ອເປັນເຄື່ອງປະດັບສະຕິປັນຍາທ່ານສາທຸຊົນ ຕັ້ງແຕ່ເປັນບັນພະຊິດ ແລະ ເປັນຄາລະວາດ ທີ່ພ້ອມພຽງກັນມາທຳບຸນ ໃນໂອກາດທີ່ທາງຄະນະ ອປສ ເມືອງ, ເຈົ້າອະທິການວັດ ແລະ ລັດຕະນະລາສີ ແລະ ກໍວັດອື່ນໆໃນອ້ອມຂ້າງເມືອງສອງຄອນ ໄດ້ມາເຕົ້າມາໂຮມກັນເພື່ອຫົດສົງ ຫຼືວ່າທຳບຸນອຸທິດໃຫ້ແກ່ບູຊາດວງວິນຍານຂອງຍາທ່ານໜູຮັກ ປະລິປຸນໂນ ປະລິປຸນໂນ ແລະ ກະຫົດສົງພໍ່ແມ່ຄູບາອາຈານ ຄະນະປະທານ ອປສ ແຂວງ, ປະທານ ອປສ ເມືອງ ເຊິ່ງເປັນປະເພນີທີ່ເຮົາເຮັດກັນມາຫຼາຍປີ. ປີນີ້ກໍມາເຮັດກັນສືບທອດປະເພນີອັນດີງາມ. ອັນນີ້ກໍເປັນການສະແດງອອກເຖິງຄວາມເຄົາລົບ, ຄວາມກະຕັນຍູກະຕະເວທີ, ເຊິ່ງພະສຳມາສຳພຸດທະເຈົ້າຊົງສະແດງໄວ້ໃນຄາຖາທຳມະບົດ ເປັນພຸດທະສາສະນະສຸພາສິດຕອນໜຶ່ງວ່າ ນິມິດຕັງ ສາທຸຣູປານັງ ກະຕັນຍູກະຕະເວທິຕາ ເຊິ່ງແປວ່າ ຄວາມກະຕັນຍູກະຕະເວທີເປັນເຄື່ອງໝາຍຂອງຄົນດີ. ຄວາມກະຕັນຍູນະຄືຮູ້ບຸນຄຸນ, ກະຕະເວທີຄືຕອບແທນບຸນຄຸນ. ອັນຄຸນນະທຳທັງສອງປະການນີ້ມີໃນບຸກຄົນໃດນະ, ນັ້ນກໍບົ່ງບອກວ່າຄົນນັ້ນເປັນຄົນດີ. ຄວາມກະຕັນຍູຄືຮູ້ບຸນຄຸນ, ສຳນຶກບຸນຄຸນ, ຈົດຈຳບຸນຄຸນ, ບໍ່ລືມບຸນຄຸນ, ບໍ່ລົບຫຼູ່ດູໝິ່ນບຸນຄຸນທ່ານ. ອັນນີ້ເອີ້ນວ່າຄວາມກະຕັນຍູ. ກະຕະເວທີຄືຕອບແທນ, ຕອບແທນບຸນຄຸນຜູ້ມີພະຄຸນ. ໃນໂອກາດທີ່ເຮົາຕອບແທນໄດ້ ບໍ່ວ່າຊິເປັນດ້ວຍ ໂດຍສະເພາະກໍເປັນປັດໄຈສີ່ ຫຼໍ່ລ້ຽງທາງຮ່າງກາຍ, ບໍ່ວ່າເປັນຜ້ານຸ່ງຜ້າຫົ່ມ ເຂົ້ານ້ຳໂພຊະນາອາຫານ ທີ່ຢູ່ອາໄສ ຢາຮັກສາໂລກ. ອັນນີ້ເອີ້ນວ່າຕອບແທນທາງກາຍ. ແຕ່ທີ່ຕອບແທນອັນສູງສຸດນະ ຄືຕອບແທນດ້ວຍທຳນະ, ເຊິ່ງເພິ່ນກ່າວວ່າ ຜູ້ໃດໄດ້ຊັກຊວນວິງວອນຂໍຮ້ອງຜູ້ມີພະຄຸນ ເປັນຕົ້ນວ່າພໍ່ແມ່ຄູບາອາຈານ, ຜູ້ບໍ່ມີສັດທາໃຫ້ມີສັດທາ, ເຊື່ອໃນພະລັດຕະນະໄຕ, ເຊື່ອກຳ ຫຼືວ່າເຊື່ອການຕັດສະຮູ້ຂອງພະພຸດທະເຈົ້າ. ສອງ ຜູ້ບໍ່ມີສິນໃຫ້ເປັນຜູ້ຕັ້ງຢູ່ໃນສິນ, ໂດຍສະເພາະກໍຄືສິນຫ້າເຮົານີ້ແຫຼະ. ພໍ່ແມ່ ຜູ້ມີພະຄຸນ ຄູບາອາຈານ ບໍ່ມີສິນ ບໍ່ຮັກສາສິນ ເປັນຄົນລ່ວງສິນ ທຸສິນ ເຮັດມັກເຮັດຜິດສິນເລື້ອຍໆ ກໍຊັກຊວນວິງວອນຂໍຮ້ອງ ໃຫ້ເພິ່ນເປັນຜູ້ຕັ້ງໝັ້ນຢູ່ໃນສິນ. ພໍ່ແມ່ຜູ້ມີພະຄຸນທັງຫຼາຍ ເປັນຜູ້ບໍ່ມີຈາຄະ ບໍ່ມັກບໍລິຈາກ ບໍ່ມັກທຳບຸນທຳທານ ບໍ່ເສຍສະຫຼະແບ່ງປັນ ກໍຊັກຊວນວິງວອນຂໍຮ້ອງໃຫ້ຄົນເຫຼົ່ານັ້ນ ໃຫ້ເປັນຜູ້ມັກບໍລິຈາກ ມັກເສຍສະຫຼະ ມັກແບ່ງປັນ. ບັດນີ້ພໍ່ແມ່ຜູ້ມີປັນຍາ ຜູ້ມີພະຄຸນທັງຫຼາຍບໍ່ມີປັນຍາ ບໍ່ຮູ້ຈັກບາບບຸນຄຸນໂທດ ບໍ່ຮູ້ຈັກສະພາບຄວາມເປັນຈິງຂອງສະພາວະທຳ ກໍໃຫ້ເພິ່ນຮູ້ຈັກ ໃຫ້ເພິ່ນເຂົ້າໃຈ ໄດ້ສຶກສາ ໄດ້ຍິນໄດ້ຟັງ ໂດຍສະເພາະຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າ ໃຫ້ເກີດຄວາມຮູ້ຄວາມເຂົ້າໃຈ ເກີດສະຕິເກີດປັນຍາ. ຄັນໄດ້ໃຫ້ການຕອບແທນໂດຍທຳສີ່ປະການນີ້ ເອີ້ນວ່າຕອບແທນບຸນຄຸນພໍ່ແມ່ໄດ້ສູງສຸດເດ້ ບໍ່ແມ່ນທຳມະດາເດ້. ການທີ່ຈະຕອບແທນດ້ວຍເຂົ້ານ້ຳໂພຊະນາອາຫານ ບໍລິຫານທາງຮ່າງກາຍໃຫ້ເປັນສຸກ ອັນນີ້ຍັງຕອບແທນບໍ່ໄດ້ ບໍ່ໝົດບໍ່ສິ້ນໄປໄດ້ ເພາະເປັນການໃຫ້ແຕ່ພາຍນອກ ແຕ່ຍັງບໍ່ໄດ້ໃຫ້ຊັບພາຍໃນ. ເວົ້າຊັບພາຍໃນ ເວົ້າອະລິຍະຊັບນະ ຄືໃຫ້ເພິ່ນໄດ້ບຳເພັນກຸສົນ ໃຫ້ເພິ່ນໄດ້ລະຄວາມຊົ່ວ ໃຫ້ໄດ້ທຳຄວາມດີດ້ວຍຕົວຂອງເພິ່ນເອງ. ເພິ່ນຈັ່ງຊິພົ້ນໄປຈາກອະບາຍ ເພິ່ນຈັ່ງພົ້ນຈາກອະບາຍ ພົ້ນຈາກຄວາມເປັນສັດນະລົກ ສັດເດຍລະສານ ເປຕະວິໄສ ທຸກຄະຕິ ວິນິບາດ. ເໝືອນກັບມອບຄວາມສຸກ ມອບສວງສະຫວັນໃຫ້ພໍ່ໃຫ້ແມ່ ຮັບປະກັນຮອດຊາດໜ້າ ບໍ່ແມ່ນໃຫ້ແຕ່ຊາດນີ້ ເພາະວ່າເມື່ອເພິ່ນມີບຸນມີກຸສົນຕິດຕາມຕົນໄປ ເພິ່ນຫຼີກເວັ້ນ ງົດເວັ້ນຈາກຄວາມຊົ່ວ ງົດເວັ້ນຈາກເວນໄພທັງຫ້າປະການ ຄືຕົວຢ່າງວ່າເຮົາ ຄືການລະລ່ວງສິນຫ້າ ວ່າໃຫ້ມີເວນໄພຫ້າປະການ. ຄັນເພິ່ນມີສິນກໍເວັ້ນຈາກເວນໄພຫ້າປະການ ເພິ່ນກໍຊິໄປສູ່ສຸຄະຕິ ປອດໄພໃນວັດຕະສົງສານ ຍິ່ງໄດ້ບັນລຸທຳ ໄດ້ດວງຕາເຫັນທຳ ກໍແຫ່ແນ່ນອນ ປິດປະຕູອະບາຍໄດ້ເລີຍ. ນັ້ນຈຶ່ງເປັນການໃຫ້ອັນສູງສົ່ງ ແລະ ບຸກຄົນທີ່ເພິ່ນກ່າວໄວ້ ທີ່ປະມວນລົງໄດ້ແຕ່ສ່ວນໃຫຍ່ ເພິ່ນຊິເວົ້າເຖິງຜູ້ມີພະຄຸນນີ້ ບຸບພະກາລີນີ້ ແມ່ນພໍ່ແມ່ຄູບາອາຈານ. ເພິ່ນຊິເວົ້າແຕ່ສັ້ນໆສອງຢ່າງນີ້ສ່ວນໃຫຍ່ ແຕ່ເມື່ອປະມວນລວມເບິ່ງໃນໝວດຂອງທິດຫົກແລ້ວ ເຮົາກໍຊິເຫັນວ່າເພິ່ນຈຳແນກໄວ້ຢູ່ໃນທຳມະວິພາກ ວ່າຜູ້ມີບຸບພະກາລີຊົນ ຜູ້ທຳອຸປະການະມາກ່ອນ ມີຢູ່ສີ່ຈຳພວກ. ໜຶ່ງ ກັບບິດາມານດາ ຄືພໍ່ແມ່ທີ່ລູກຈະຕ້ອງຕອບແທນ. ສອງ ຄູອາຈານ ຄູບາອາຈານ ຈະເປັນຄູຊັ້ນໃດກໍຕາມ ທີ່ເປັນຜູ້ປະສິດປະສາດຄວາມຮູ້ໃຫ້ເຮົາ ແຕ່ອະນຸບານຂຶ້ນໄປຮອດຈົບປະລິນຍາເອກພຸ້ນລະ ໃຫ້ເປັນຄູ. ສາມ ລະແມ່ນຜູ້ນຳພາ ຜູ້ປົກຄອງ ແຕ່ກີ້ເພິ່ນເອີ້ນວ່າພະເຈົ້າແຜ່ນດິນ ສະໄໝມີພະເຈົ້າຊີວິດກໍພະເຈົ້າແຜ່ນດິນ ພະລາຊາມະຫາກະສັດ. ຄູ່ມື້ນີ້ກໍຈັດຢູ່ໃນບັນດາທ່ານຜູ້ນຳພັກລັດ ຈັດເປັນຜູ້ທີ່ຈະດູແລບ້ານເມືອງ ປົກຄອງປະເທດຊາດ ປົກຄອງໄຝ່ຟ້າປະຊາຊົນ ໃຫ້ຢູ່ເຢັນເປັນສຸກ ໃຫ້ສະຫງົບຮົ່ມເຢັນ. ນີ້ ອັນນີ້ກໍເປັນຜູ້ມີຄຸນແກ່ຊາດແກ່ປະຊາຊົນ. ບາດນີ້ ອັນທີ່ສູງສຸດນີ້ ກໍຄືສະມະນະພາມ ແຕ່ເພິ່ນຈັດຢູ່ໃນຫັ້ນວ່າສູງສຸດຄືພະສຳມາສຳພຸດທະເຈົ້າ. ຕົວນີ້ເປັນຍອດບຸບພະກາລີ ເຊິ່ງບໍ່ມີຜູ້ໃດສະເໝີເໝືອນໄດ້ນະ ທີ່ພຸດທະບໍລິສັດຈະຕ້ອງຕອບແທນ ຕ້ອງທຳໜ້າທີ່ຂອງຄວາມເປັນພຸດທະບໍລິສັດທີ່ຖືກຕ້ອງນະ. ນັ້ນຈຶ່ງວ່າເຮົາຕ້ອງມີຄວາມກະຕັນຍູກະຕະເວທີຕໍ່ຜູ້ມີພະຄຸນ ເປັນຕົ້ນທີ່ໃກ້ໂຕເຮົາທີ່ສຸດ ຄືພໍ່ແມ່ເນາະ ບິດາມານດາ. ນີ້ຊິເວົ້າຝ່າຍລູກຈະຕ້ອງຕອບແທນຢູ່ ມັນມີຢູ່ຫ້າຢ່າງ ແຕ່ເຮົາເຮັດໄດ້ຫຼືບໍ່ ແລ້ວມາລອງເອົາມາກວດເບິ່ງຕົວເອງເບິ່ງດູ. ໃນທິດທີໜຶ່ງນີ້ ປຸຣະທິມະທິດ ທິດເບື້ອງໜ້າໄດ້ແກ່ບິດາມານດາ ເຊິ່ງລູກຊາຍລູກຍິງຈະຕ້ອງຕອບແທນ ບຳລຸງບິດາມານດາໂດຍຫຼັກຫ້າປະການ. ໜຶ່ງ ທ່ານລ້ຽງເຮົາມາແລ້ວລ້ຽງທ່ານຕອບ. ໄດ້ລ້ຽງເພິ່ນຫຼືຍັງ? ບາງຄົນນະຍັງອ້າງວ່າຕົວເອງນ້ອຍ ຍັງລ້ຽງບໍ່ໄດ້. ທີ່ຈິງໃຫຍ່ກໍລ້ຽງບໍ່ໄດ້. ບາງຄົນໝົດປີບໍ່ເຄີຍໄປໃກ້ພໍ່ໃກ້ແມ່ເລີຍ ແມ່ນບໍ່? ບໍ່ເຄີຍເອົາຫຍັງໄປຍື່ນໄປໃຫ້ເພິ່ນ ໄປລ້ຽງແຕ່ໄມ້ເດຍເພິ່ນນັ້ນແຫຼະ ໄມ້ເລິບເພິ່ນນັ້ນແຫຼະ. ພາກັນໄປຫາກິນອາຫານພຸ້ນ ອາຫານພີ້ ຮັນນີມູນຫັ້ນນີ້ ລາຄາເປັນແສນເປັນລ້ານ. ແມ່ຢູ່ເຮືອນຈຳປາແດກ ບໍ່ເຄີຍໄປໃກ້ຈັກເທື່ອ. ອາດຕະມາສັງເກດເບິ່ງ ເພິ່ນໄປຢ້ຽມແມ່ໜຶ່ງ ຍາມລາວໄຂ້ແຮງ ຍາມລາວເຂົ້າໂຮງໝໍ ບໍ່ຈັກໝາກໄມ້ ໝາກແອັບເປິ້ນ ໝາກລະແຊງ ລາວບໍ່ເຄີຍກິນຊ້ຳ. ນົມແນວນັ້ນ ນົມແນວນີ້ ໂອວັນຕິນ ດັດຊະມິວ ເພິ່ນເອົາໄປໃຫ້. ເອົາອີ່ແມ່ເຮົາມີມາຕ້ອນ ບາດລາວລາວຈະໄດ້ເອົາບ່ວງງາບປາກຫາຍລົງ. ຕອນລາວກິນແຊບກິນນົວ ບໍ່ເຄີຍເອົາໄປຈັກເທື່ອ. ກັບຕອນລາວຕາຍ ເອົາໄປເຄາະຫົວໂລງປົກໆ ໝາກກ້ວຍຫອມ ໝາກແອັບເປິ້ນ ໝາກລະແຊງ ໄປບັງໄວ້ຫົວໂລງນະ. ຕອນລາວເປັນບໍ່ເຄີຍກິນຊ້ຳ. ນີ້ເຫັນບໍ່? ນັ້ນ ລ້ຽງກາຍເພິ່ນກໍຍັງບໍ່ໄດ້ ແຕ່ຕອນຍັງເປັນໆນີ້ນະ. ຄຶດຄືນເດີ ຜູ້ໃດພໍ່ແມ່ຍັງຫັ້ນເດີ. ປີນີ້ຈັກວ່າບໍ່ໄດ້ໄປສົງຈັກເທື່ອ ຊ້ຳຫຼາຍປີມາແລ້ວ ບໍ່ໄດ້ໄປຂະມາໄປຈັກເທື່ອກໍມີນະ. ໄດ້ອາຫານຫວານຄາວ ໄດ້ຂອງຢູ່ຂອງກິນ ອັນໃດເພິ່ນມັກເພິ່ນຊອບ ຜ້າໃໝ່ແພງາມໄປໃຫ້ເພິ່ນນຸ່ງເພິ່ນຖື ບໍ່ເຄີຍໄປຫາ. ບັດສີພັນລະຍາຜົວຮັກເພິ່ນ ໂອ້ຍ ແພງປານໃດກໍຊື້ໃຫ້. ແມ່ຂໍເງິນໄປວັດກໍຮ້າຍ ແມ່ນບໍ່ແມ່ອອກ? ແມ່ນໂພດນະ. ອາດຕະມາເຂົາເຈົ້າເວົ້ານະ ແມ່ໄປວັດ ພາໄປບໍ່ໄດ້ ຫາກລູກຂັບລົດເກັງ ລົດກະບະ ວີໂກ້ ຣີໂວ້ ອີ່ແມ່ເອົາເງິນໄປ ເຈົ້າຈ້າງສາມລໍ້ໄປເອງເດີ. ບໍ່ຄັກ ມາແລ້ວມັນເອົາໝາຂີ່ໄປນຳ ປ່ອນຫົວອອກປ່ອງຢ້ຽມ ແລ່ນຫຼິ້ນແບບໆໆ ມັນໃຫ້ມັນແພງໝາກວ່າແມ່ມັນອີກ ເຫັນບໍ່? ແມ່ໃຫ້ພາໄປສົ່ງວັດໄປບໍ່ໄດ້ ຄາວຽກ. ນີ້ຄຶດຄືນເບິ່ງ ລູກທັງຫຼາຍ ເຄື່ອງໝາຍຂອງຄົນດີຄືກັນ ມີພຽງແຕ່ຄວາມກະຕັນຍູກະຕະເວທີ ເຄື່ອງອັນດຽວກໍເປັນເຄື່ອງໝາຍຂອງຄົນດີແລ້ວແຫຼະ. ອ້າວ ໜຶ່ງ ເພິ່ນລ້ຽງເຮົາມາແລ້ວລ້ຽງເພິ່ນຕອບ. ສອງ ຊ່ວຍເຮັດວຽກງານຂອງເພິ່ນ. ອັນໃດພໍແທນໄມ້ແທນມືຂອງເພິ່ນໄດ້ກໍຕ້ອງເຮັດແທນເພິ່ນ ໃຫ້ເພິ່ນໄດ້ພັກໄດ້ເຊົາ. ເພິ່ນເຖົ້າເພິ່ນແກ່ ເພິ່ນໜັກ ເຮັດວຽກໜັກການໜາມາແລ້ວ ເຮົາຜູ້ເປັນລູກເປັນຫຼານ ອັນໃດພໍຕ່າງຕີນຕ່າງມືເພິ່ນ ເຮົາກໍເຮັດແທນເພິ່ນ. ສາມ ດຳລົງວົງສະກຸນ ຕະກຸນເຮົາພໍ່ແມ່ເປັນແນວໃດ ມີລະດັບ ມີຖານະ ມີຄວາມຮູ້ສ່ຳນີ້ ມີຄຸນນະທຳສ່ຳນີ້ ເຮົາຊິໃຫ້ມັນດີຂຶ້ນ ເອີ້ນວ່າລູກດີກວ່າພໍ່ກວ່າແມ່ ເຊີດຊູຕະກຸນໃຫ້ສູງສົ່ງຂຶ້ນ. ລູກໄດ້ ພໍ່ແມ່ຈົບສ່ຳນີ້ ເຮົາຊິໃຫ້ມັນສູງກວ່ານີ້ ພໍ່ແມ່ມັ່ງມີສ່ຳນີ້ ເຮົາຊິໃຫ້ມັນຮັ່ງກວ່ານີ້ ພໍ່ແມ່ດີສ່ຳນີ້ ມີສິນມີທຳສ່ຳນີ້ ເຮົາຊິດີຂຶ້ນກວ່ານີ້. ແມ່ນລູກກວ່າພໍ່ກວ່າແມ່ ລູກສະເໝີພໍ່ສະເໝີແມ່ ກໍມັນກໍຮັກສາຕະກຸນໃຫ້ສະເໝີກັບພໍ່ແມ່ທີ່ໄດ້ຮັກສາ ທີ່ເຮັດມາໄດ້. ຄັນລູກຂີ້ຮ້າຍກວ່າພໍ່ກວ່າແມ່ ກໍຫຼຸດຕ່ຳລົງກວ່າເກົ່າ ຂີ້ຮ້າຍລົງກວ່າເກົ່າ. ນີ້ລູກຂີ້ຮ້າຍກວ່າພໍ່ກວ່າແມ່ ເລືອກເອົາ ຊິໃຫ້ຕະກຸນສູງເດັ່ນ ຫຼືຊິໃຫ້ຂີ້ຮ້າຍກວ່າເກົ່າ ກໍເຮັດເອົາ. ຈັ່ງຊັ້ນເຮົາເປັນລູກທີ່ດີ ຕ້ອງໃຫ້ຕະກຸນເຮົາ ຢ່າງທີ່ໄດ້ກໍໃຫ້ສ່ຳພໍ່ສ່ຳແມ່ ຫຼືດີຂຶ້ນກວ່າພໍ່ກວ່າແມ່. ດຳລົງວົງສະກຸນ. ຂໍ້ສີ່ ປະພຶດຕົນໃຫ້ສົມຄວນຮັບຊັບມໍລະດົກ ຫຼືສົມຄວາມເປັນທາຍາດ. ພໍ່ແມ່ກໍເນາະ ຕໍ່ໄປເພິ່ນກໍຊິມອບມູນມໍລະດົກໃຫ້ເຮົາ ໃຫ້ເຮົາເປັນຜູ້ສືບທອດມູນມັງສັງຂະຍາ. ເຮົາກໍປະພຶດຕົນໃຫ້ມັນດີ ບໍ່ໄປສຳມະເລເທເມົາ ບໍ່ໄປຕິດອະບາຍະມຸກ. ແນວໃດມັນຊິໄວ້ເນື້ອເຊື່ອໃຈ ມັນຊິຍົກຊັບສົມບັດໃຫ້ເຮົາເປັນຜູ້ສືບທອດ ເຮົາກໍຕ້ອງປະພຶດໃຫ້ມັນດີ. ຂໍ້ຫ້າ ເມື່ອທ່ານລ່ວງລັບໄປແລ້ວ ທຳບຸນອຸທິດໃຫ້. ຕົວຢ່າງປີໃໝ່ເຮົາກໍເຫັນກັນຫຼາຍຢູ່ ລາງຄົນກໍໄປຊັກອະນິດຈານຳວັດຕ່າງໆ ເຮັດພາເຂົ້າທິບ ອຸທິດໃຫ້ພໍ່ໃຫ້ແມ່ ເຮັດຕົ້ນເຮັດກັນ ນີ້ກໍດີໄປ ເພາະວ່າເພິ່ນລ່ວງລັບໄປແລ້ວ ເຮົາກໍບໍ່ສາມາດທີ່ຈະຫຍິບຍື່ນໃຫ້ດ້ວຍມືດ້ວຍຕໍ່ກັນຊະ ເພາະວ່າເພິ່ນຕາຍແລ້ວ. ລູກທີ່ດີ ນ້ອມລະນຶກເຖິງຄຸນຜູ້ມີພະຄຸນຄືພໍ່ແມ່ ກໍມີແຕ່ເຮັດບຸນອຸທິດໃຫ້ ກໍເປັນການສັ່ງສົມບຸນຂອງລູກຜູ້ຍັງຢູ່ ແລະ ເປັນການບົ່ງບອກເຖິງຄວາມສຳນຶກໃນບຸນຄຸນຂອງລູກທີ່ມີຕໍ່ພໍ່ຕໍ່ແມ່ ເຖິງເພິ່ນລ່ວງລັບໄປນານແລ້ວກໍຕາມນະ. ນີ້ ອັນນີ້ຢາກເນັ້ນ ເນັ້ນໜັກຫຼາຍໆເດີ. ລອງຕໍ່ມາກໍແມ່ນໜ້າທີ່ຂອງລູກສິດຈະຕ້ອງປະຕິບັດຕໍ່ຄູອາຈານ. ອັນນີ້ກໍມີຢູ່ຫ້າຢ່າງ ຂໍອ່ານຫົວຂໍ້ທຳໃຫ້ຟັງ ເພື່ອເຮົາຊິໄດ້ເປັນຂໍ້ຄິດພິນິດພິຈາລະນາ. ເພິ່ນວ່າສິດຄວນບຳລຸງຄູບາອາຈານດ້ວຍສະຖານຫ້າ. ໜຶ່ງ ລຸກຂຶ້ນຕ້ອນຮັບ ສະແດງຄວາມເຄົາລົບ. ເວລາເຫັນຄູຢູ່ໃສກໍຕ້ອງໃຫ້ຄວາມເຄົາລົບ ບໍ່ວ່າໃນຫ້ອງ ແລະ ນອກຫ້ອງຮຽນ ໃຫ້ຄວາມເຄົາລົບຢຳເກງຕໍ່ຄູອາຈານ. ນີ້ເປັນມາລະຍາດໂດຍລວມ ບໍ່ວ່າຢູ່ໃສ ບໍ່ວ່າທັງໂລກທັງທຳ ທັງສົງກໍຄືກັນ ຄັນເຫັນຄູບາອາຈານມາ ກໍຕ້ອງລຸກຂຶ້ນໄປຕ້ອນຮັບ. ນີ້ເປັນມາລະຍາດໂດຍສາກົນແລ້ວ ອັນນີ້ ຄູເຂົ້າຫ້ອງ ລູກສິດກໍຕ້ອງລຸກຂຶ້ນ. ແມ່ນແຕ່ຄະນະປະທານກອງປະຊຸມເຂົ້າມາ ຄະນະຜູ້ແທນກໍຍັງໄດ້ລຸກຂຶ້ນເຄົາລົບ. ອັນນີ້ເປັນກົດສາກົນແລ້ວຕົວນີ້. ສອງ ເຂົ້າໄປຄອຍຮັບໃຊ້ ລູກສິດທີ່ດີໄປຄອຍຮັບໃຊ້ຄູບາອາຈານ ບໍ່ໃຫ້ຢູ່ຫ່າງເກີນໄປ ບໍ່ໃຫ້ໃກ້ເກີນໄປນະ ໃຫ້ເພິ່ນພໍຮຽກພໍຫາໃຫ້ໃຊ້ໄດ້. ສາມ ເອົາໃຈໃສ່ໃນການຮ່ຳຮຽນ ເອີ້ນວ່າໃຝ່ໃຈໃນການຮ່ຳຮຽນ. ສີ່ ດ້ວຍການເຂົ້າໄປ ອັນນັ້ນນະ ດ້ວຍການເອີ້ນວ່າປົນນິບັດ ຫຼືວ່າອຸປະຖາກ. ເວລາຄູເພິ່ນເຈັບເພິ່ນໄຂ້ເພິ່ນປ່ວຍເພິ່ນເປັນ ກໍໄປໃຫ້ຄວາມອຸປະຖາກດູແລ ເພິ່ນມີວຽກງານຂັດສົນ. ຫ້າ ຮ່ຳຮຽນສິລະປະວິທະຍາໂດຍຄວາມເຄົາລົບ ເອົາໃຈໃສ່ສຶກສາຮ່ຳຮຽນໂດຍຄວາມຈິງຈັງອີ່ຫຼີອໍຫຼໍນະ. ນີ້ ອັນນີ້ຊິເວົ້າແຕ່ສອງຢ່າງນີ້ ເຊິ່ງໜ້າທີ່ຂອງລູກ ແລະກະສິດທີ່ຕ້ອງປະຕິບັດຕໍ່ຄູ ລູກປະຕິບັດຕໍ່ພໍ່ຕໍ່ແມ່. ຄວາມກະຕັນຍູນີ້ເຮົາຕ້ອງລະນຶກໄວ້ສະເໝີ, ຕ້ອງໃຫ້ມີກະຕະເວທີ ນຶກເຖິງພໍ່ ນຶກເຖິງແມ່ ນຶກເຖິງຄຸນຄູບາອາຈານ ນຶກເຖິງຄຸນທ່ານຜູ້ນຳບ້ານເມືອງ ນຶກເຖິງຄຸນຂອງພະສາສະໜາ ຮັກຜືນແຜ່ນດິນທີ່ເຮົາເກີດຢູ່. ເຮົາຊິເຮັດຫຍັງເພື່ອຊາດ ເຮັດຫຍັງເພື່ອສາສະໜາ? ເກີດມາເປັນຄົນລາວ ເກີດໃນຜືນແຜ່ນດິນລາວ ຊິເຮັດຫຍັງເພື່ອຊາດລາວ? ບໍ່ແມ່ນເຫັນແກ່ຜົນປະໂຫຍດສ່ວນຕົນ ມີແຕ່ຊິເອົາ ຊິກິນ ຊິໂກງ ມັນບໍ່ຄິດເຫັນຊາດນະ ມັນກິນຊາດເດ້. ໂຕນີ້ສຳຄັນ. ດຽວນີ້ອາດຕະມາບາງເທື່ອກໍສັງເວດຄືກັນ ຂຸດຄົ້ນກົນກິນ ຄືກັນກັບກິນມູນມໍລະດົກ ຄືກົນກິນກະດູກເພິ່ນນະ ນັ້ນນະ. ແລ້ວມີມັນ ອັນເຮັດແກ່ບ້ານແກ່ເມືອງມັນພັດໜ້ອຍລົງ. ຄັນຄົນເຮົາຄິດເຫັນຊາດ ເຫັນສາສະໜາ ຄິດເຫັນບ້ານເຫັນເມືອງ ດ້ວຍຄວາມກະຕັນຍູກະຕະເວທີຕໍ່ຊາດຕໍ່ສາສະໜາ ມັນຊິມີຈາຄະ ມັນຊິມີແຕ່ຄວາມເສຍສະຫຼະ ຢາກເຮັດຢາກສ້າງເພື່ອບ້ານເພື່ອເມືອງຂອງຕົວເອງໃຫ້ຈະເລີນຮຸ່ງເຮືອງ ເພື່ອຜູ້ອື່ນ ເພື່ອສັງຄົມ. ມີຄວາມສຸກໃນການໄດ້ການເສຍສະຫຼະ ການຕອບແທນແຜ່ນດິນ, ຄຸນຂອງແຜ່ນດິນ, ຄຸນຂອງບ້ານຂອງເມືອງ. ເໝືອນດັ່ງຄູບາອາຈານ ຫຼືວ່າຄະນະພະສົງເມືອງເພິ່ນພາກັນເຮັດໃນວັດລັດຕະນະສີ ເຮັດອະນຸສາວະລີ ຫຼື ພິພິທະພັນຍະຖານໄວ້ ໃຫ້ເປັນບ່ອນເຕົ້າໂຮມຄວາມສາມັກຄີໃນໝູ່ພຸດທະບໍລິສັດ ມາຫົດມາສົງຄູບາອາຈານ ເຖິງເປັນປະເພນີ ກໍສະແດງອອກເຖິງຄວາມກະຕັນຍູ ນີ້ມັນເຕົ້າໂຮມຄົນໝູ່ມາກໄດ້ດີນະນີ້ ດີຫຼາຍນະ. ນີ້ຄວນເອົາຈຸດນີ້ໄປຂະຫຍາຍໃນກິດຈະກຳທາງສາສະໜາ ຫຼື ສັງຄົມກໍດີ ເພື່ອໃຫ້ສະແດງອອກເຖິງຄວາມກະຕັນຍູກະຕະເວທີ. ອາດຕະມາສັງເກດເບິ່ງ ພໍ່ທ່ານໃຫຍ່ ພໍ່ທ່ານງອນເຮົາເພິ່ນເຄີຍເທດ ຄົນລາວເຮົານີ້ຢາກເປັນຄົນເນລະຄຸນຄົນ ເພິ່ນວ່າ ພໍ່ທ່ານ ຜູ້ໃດໄດ້ຍິນເພິ່ນເທດເລື່ອງພະຍາສີໂຄດ ລູກພໍ່ເຖົ້າຫາແຜນຂ້າລູກເຂີຍນີ້ ມັນຢາກແມ່ນ ມາເບິ່ງແລ້ວ ຢາກລືມກັນງ່າຍ ຄົນລາວເຮົາ ບໍ່ໃຫ້ຄວາມສຳຄັນໃນພໍ່ໃນແມ່ ໃນຄູບາອາຈານ ໃນຜູ້ນຳພາພາກລັດ. ອາດຕະມາໄປຫວຽດນາມ ເຂົາເຈົ້າ ປະເທດຄອມມູນິດຄືກັນນະ ພີ່ນ້ອງເຮົາ ມີສາຍສຳພັນແບບພິເສດ ມິດຕະພາບລາວຫວຽດນາມ. ໄປເບິ່ງບ້ານເຂົາເຈົ້າ ບ່ອນໃດເປັນອະນຸສາວະລີຂອງທ່ານຜູ້ນຳກໍດີ ຂອງນັກຮົບນິລະນາມກໍດີ ເຂົາຊິເຮັດໄວ້ບັກຄັກໆ ກໍ່ກວມ ເຮັດຮົ້ວເຮັດກຳແພງ ປູກຫຍ້າປູກດອກໄມ້ງາມ ບໍ່ມີຍາມຮົກຍາມເຮື້ອ ມີຄົນຮັກສາຕະຫຼອດ ບໍ່ມີຍາມເກົ່າໄປຍາມໃດກໍໄດ້. ພວກເຮົານີ້ບາງບ່ອນອະນຸສາວະລີພໍ່ເຖົ້າໄກສອນ ແບ້ໄປນອນອ້ອມຢູ່ ຫຍ້າຂຶ້ນຮົກຖົມຫົວ ປູກດອກໄມ້ຈົນຕາຍຄາ ບໍ່ມີໃຜໄປຮັກສາ. 2 ທັນວາໄປກົ້ມຫົວເທື່ອໜຶ່ງ ພໍໄດ້ແປນແດ່ ກະຫັ້ນກໍອັດປະຕູໄວ້. ນີ້ມັນຕ່າງກັນຫຼາຍ ການສະແດງເຖິງຄວາມເຄົາລົບບັນພະບຸລຸດ ຫຼືວ່າຜູ້ມີພະຄຸນແກ່ຊາດບ້ານເມືອງ. ອາດຕະມາໄປຫຍັງແຖວກວາງຈີຢູ່ໄປ ເຂົາໄປເບິ່ງ ພາໄປເບິ່ງອັນນັ້ນນະ ສຸສານນັກຮົບວີລະຊົນສາມຊາດອິນໂດຈີນ ເຂົາເອີ້ນນັກຮົບອິນໂດຈີນ ທີ່ຕໍ່ສູ້ຄຽງບ່າຄຽງໄຫຼ່ກັນແຕ່ສະໄໝພຸ້ນລະ ຕໍ່ສູ້ກັບຝຣັ່ງກັບອາເມລິກາ. ໄປເບິ່ງມີສຸສານ ມີຄົນລາວນີ້ນະ ມີນັກຮົບລາວ ນັກຮົບຂະເໝນ ເຂົາໄປກໍ່ແທ່ນຊີເມັນກວມຄືໂຮງສົບນີ້ເປັນແຖວ ລົງຊື່ປີ 1900 ເທົ່າໃດ ເກີດປີໃດ ເສຍຊີວິດປີໃດ ແລ້ວກໍຕັ້ງຖັງທູບໄວ້ ທຸກຄົນລຽນເປັນແຖວ ມີຄົນລາວເຮົາຢູ່ໃນຫັ້ນດ້ວຍ. ກ່ອນຊິເຂົ້າໄປຊົມນີ້ ຕ້ອງໄປຄຳນັບຮູບປະທານໂຮຈິມິນ ໃຜກໍຢ່າ ຍາຄູກໍຕາມ ຍາຄູບໍ່ໄດ້ກົ້ມຫົວ ໃຫ້ໄປຢືນກົງຊື່ໆ ໃຕ້ທູບເຂົາກໍໄຕ້ໃຫ້ ບູຊາໃຫ້ ແຕ່ຕ້ອງໄປຄຳນັບຮູບທ່ານປະທານໂຮຈິມິນທຸກເທື່ອ ກ່ອນຊິເຂົ້າໄປຊົມ. ເບິ່ງ ອອກມາໃນຫັ້ນມີຫ້ອງຊົມວິດີທັດ ເຂົາສາຍວິດີໂອປະຫວັດການຕໍ່ສູ້ ໄປນັ່ງກິນກາເຟ ນ້ຳຊາກາເຟຢູ່ຫັ້ນ ເຂົາກໍມາເສີບຟຣີ ແລ້ວກໍເບິ່ງປະຫວັດການຕໍ່ສູ້ ປະຫວັດຊີວິດຜົນງານຂອງເພິ່ນ ສາຍສະໄລ ສາຍວິດີໂອໃຫ້ເບິ່ງ. ໄປເບິ່ງອະນຸສາວະລີກາຍເປັນບ່ອນທ່ອງທ່ຽວ ບໍ່ໄດ້ ເຮົາ ຄັນເວົ້າພາສາເຮົານະວ່າ ໄປທ່ຽວຜີປ່າຊ້າ ຂອງບ່ອນຄົນ ບ່ອນໂລງ ບ່ອນຄົນຕາຍ ສົບເຂົາເອົາມາຝັງໄວ້ ແຕ່ວ່າຫາກເຮັດງາມໆ ມີຮົ່ມມີເງົາ ຍ່າງເລາະລຽບ ມີເອົາຕັ່ງໄປຕັ້ງເປັນບ່ອນເປັນຫຍັງ ແຕ່ວ່າແຕ່ລະບ່ອນຕ້ອງມີທູບ ໃຕ້ທູບໃຕ້ບູຊາໄດ້. ອາດຕະມາຈັ່ງວ່າ ໂອ້ ອັນນີ້ເຮົານີ້ບໍ່ໄດ້ ໂຕນີ້ຍັງໄກຫຼາຍ. ຄວາມຈິງຢູ່ໃນອະປະຫານີຍະທຳ ພະພຸດທະເຈົ້າກໍສະແດງໄວ້ໄດ້ ໃຫ້ຄວາມເຄົາລົບຕໍ່ທາດເຈດີ ຝ່າຍບ້ານເມືອງໄດ໋ນີ້ນະ ມີຂໍ້ໜຶ່ງໄດ໋ ເຈດີທີ່ເຂົາເຄົາລົບນັບຖືໃນທ້ອງຖິ່ນ ຫຼື ບັນພະບຸລຸດ ຫຼື ຜູ້ມີຄຸນ ຫຼື ຊິເປັນພະສົງ ເປັນຄາລະວາດກໍຕາມ ເຈົ້າແຜ່ນດິນ ເຈົ້າຟ້າ ຜູ້ນຳພາຕ້ອງໃຫ້ຄວາມເຄົາລົບນັບຖື. ອັນນີ້ເປັນຄຸນສົມບັດໜຶ່ງຂອງບັນດາຜູ້ນຳ ແລະກະປົກປ້ອງພະອໍລະຫັນ ໃຫ້ຄວາມສະໜັບສະໜູນ ຄຸ້ມຄອງພະຜູ້ຊົງສິນ ສະມະນະເພດຜູ້ມີສິນມີທຳອັນດີງາມ. ນີ້ ຈັ່ງວ່າໃຫ້ອັນນີ້ເບິ່ງຄືນ ບ້ານເມືອງເຮົາ ເມືອງລາວເຮົານີ້ ໂອ້ຍ ເມືອງສະຫວັນໃດ໋ ພໍ່ແມ່ອອກ ເມືອງລາວເຮົາ ອາດຕະມາວ່າຄືເມືອງສະຫວັນ. ເພາະວ່າໄປບ້ານອື່ນເມືອງທ່ານ ໄປເມືອງອິນເດຍ ໄປມາຫຼາຍເທື່ອ ເຂົາເຈົ້າມີປ່າກໍມີຢູ່ນຳພູ ມີຢູ່ເປັນດອນເປັນໝ່ອງ ອຶດໄມ້ອຶດຕອກ ມີແຕ່ທົ່ງໄຮ່ທົ່ງນາ ເອົາຂີ້ງົວຂີ້ຄວາຍມາເຮັດຟືນດັງໄຟ ຫາກ້າມໄມ້ຫຼົ່ນລົງຈະເອົາໄດ້ ໄປຕັດກໍບໍ່ໄດ້ ຫັກກໍບໍ່ໄດ້. ບ້ານເຮົານີ້ເອົາມາຈູດຖິ້ມຊື່ໆກໍບໍ່ອຶດ ຂອນເປັນຂອນເລີຍ. ໄປໃສຍັງມີພູຜາປ່າດົງຂຽວສົດງົດງາມ ທຳມະຊາດ ທົ່ງໄຮ່ທົ່ງນາ ດິນດອນຕອນຫຍ້າ ຍັງກວ້າງຍັງຂວາງ. ອາດຕະມາຍັງວ່າ ໂອ້ຍ ເມືອງລາວມັນເມືອງສະຫວັນ ເອົາບຸນເອົາທານ ບໍ່ໄດ້ຖືເຂົ້າໄປກິນຊ້ຳ ລ້ຽງກັນ. ຢູ່ພຸ້ນ ໂອ້ຍ ມັນມີແຕ່ມາຂໍ ແມ່ອອກເອີຍ. ຍາຄູລົງໄປ ວ່າແຕ່ໄປຫາເລາະບໍ່ໄດ້ ມັນແລ່ນມາ ອາຈານ ອາຈານ ມັນເວົ້າຄວາມໄທ ມັນໄທໄປຫຼາຍ ຫຼວງພໍ່ ຫຼວງພໍ່ ແບມື ໄປໃສ ຫຸ້ມລັດໜ້າລັດຫຼັງ ມີແຕ່ມັນຂໍ. ຄັນບໍ່ມີປັດໄຈນີ້ຢູ່ຍາກ ເມືອງອິນເດຍ ເຂົາບໍ່ໄດ້ໃຫ້ເດ້. ຄັນບໍ່ແມ່ນຄົນໄທຄົນລາວເຮົາໄປແລ້ວ ບໍ່ໄດ້ໂມ້ນຳເຈົ້າແຫຼະ ຍາຄູນະ ມີແຕ່ມັນມາຂໍນະ. ແຕ່ເມືອງລາວເຮົານີ້ໄປໃສກໍໄດ້ ຄັນເຈົ້າພາບເພິ່ນຈັດບຸນຈັດງານກໍແລກກິນກັນ ລ້ຽງກັນ. ອັນນີ້ກໍຄືຄວາມມີນ້ຳໃຈ ເອື້ອເຟື້ອເຜື່ອແຜ່. ແຕ່ວ່າອາດຕະມາຈັ່ງວ່າ ໂອ້ຍ ເພາະວ່າເລື່ອງໄມ້ຕອກຂອກຕາທຳມະຊາດ ບໍ່ວ່າແຕ່ວ່າຊິມາເຮັດຟືນນັ້ນ ຈູດໄຟຖິ້ມໃນບ້ານເຮົານະ. ເຂົາເຈົ້າອຶດແທ້ໆ ເອົາເຟືອງມາດັງໄຟ ເອົາຂີ້ງົວຂີ້ຄວາຍມາເຮັດເປັນແຜ່ນເປັນແຜ່ນ ຕາກແດດແຫ້ງ ເອົາໄປດັງໄຟ. ແຕ່ວ່າບ້ານເຮົາມັນມີອຸດົມສົມບູນແລ້ວ ຈະໄດ້ຮັກສາຄວາມຮັ່ງມີອັນນີ້ໄວ້. ເຮັດແນວໃດຊິເຮັດເພື່ອປະໂຫຍດ ເພື່ອພື້ນແຜ່ນດິນອັນນີ້ ອະນຸລັກຮັກສາສິ່ງທີ່ເຮົາມີໄວ້ ຫຼື ຟື້ນຟູ. ຄັນມັນເສື່ອມສະພາບ ປ່າໄມ້ພູເຂົາ ໂດຍສະເພາະປ່າໄມ້ນີ້ແຫຼະ ດຽວນີ້ ຊິອະນຸລັກຮັກສາ ປູກໄມ້ກິນໝາກໄມ້ ທຳມະຊາດຕ່າງໆ ຟື້ນຟູ ເພື່ອພື້ນແຜ່ນດິນ ເພື່ອຊາດ ເພື່ອບ້ານ ເພື່ອເມືອງຂອງເຮົາ ຈົບຂຽວສົດງົດງາມ ບໍ່ໃຫ້ອຶດໃຫ້ຢາກຕໍ່ໄປ. ເຮົາພາກັນອະນຸລັກ ຄິດເຫັນຊາດ ຄິດເຫັນພະສາສະໜາ ຄິດເຫັນປະເພນີວັດທະນະທຳອັນດີງາມຂອງຊາດເຮົາ ທີ່ບັນພະບຸລຸດສ້າງໄວ້ໃຫ້. ເຖິງເຮົາຊິບໍ່ທັນພັດທະນາທາງອຸດສາຫະກຳ ບໍ່ຈະເລີນທ່ຽວທັນປະເທດພັດທະນາແລ້ວ ຫຼື ກຳລັງພັດທະນາຊາດອື່ນເຂົາກໍຕາມ, ແຕ່ເຮົາມີເອກະລາດ. ເຮົາມີພາສາປາກເວົ້າ, ຕົວໜັງສືເປັນຂອງຕົນເອງ, ມີປະເພນີ, ມີວັດທະນະທຳອັນດີງາມ, ເປັນສິ່ງເອກອ້າງທະນົງໃຈໃຫ້ແກ່ຊາວໂລກເຂົາ. ໂຕນີ້ຄວນອະນຸລັກແທ້ໆ. ເຫັນບໍ່ ດຽວນີ້ ມໍລະດົກທາງວັດທະນະທຳນີ້ ເຮົາໄດ້ເປັນມໍລະດົກໂລກແລ້ວເດ້ ແມ່ອອກພອງເດ້. ນະຄອນຫຼວງພະບາງກໍເປັນນະຄອນ ເມືອງຫຼວງພະບາງກໍເປັນມໍລະດົກໂລກ. ແມ່ນຫຍັງ ວັດພູຈຳປາສັກກໍເປັນມໍລະດົກໂລກແລ້ວ. ສຽງແຄນລາວກໍເປັນມໍລະດົກໂລກທີ່ຈັບຕ້ອງບໍ່ໄດ້. ນັ້ນ ສື່ທາງວັດທະນະທຳປະເພນີເຮົາ ຄັນສຽງແຄນເປັນມໍລະດົກໂລກໄດ້ ແຄນກໍຕ້ອງເປັນແລ້ວວະຕໍ່ໄປ ເພາະວ່າສຽງແຄນມັນກໍຕ້ອງມາຈາກແຄນນະ. ນີ້ເຮົາຊິເຫັນໄດ້. ດຽວນີ້ເພິ່ນຍັງເອົາອີ່ຫຍັງ ບຸນປີໃໝ່ລາວນີ້ ຄືຈັ່ງວ່າຊັ້ນນະ ບາຍສີນີ້ ສະເໜີຂຶ້ນມໍລະດົກໂລກອີກເດ້ວ່າຊັ້ນນະ. ລະຄັນວ່າຫຼາຍໆຢ່າງ ມໍລະດົກທາງວັດທະນະທຳທີ່ຈັບຕ້ອງບໍ່ໄດ້ ໄດ້ເປັນມໍລະດົກ ເມືອງລາວເຮົາກໍບໍ່ໄດ້ນ້ອຍໜ້າຊາດອື່ນເຂົາ. ເປັນສິ່ງທີ່ເຮົາພູມໃຈໃນຄວາມເປັນຊາດ. ເຖິງເຮົາຊິວ່າເຮົາດ້ອຍພັດທະນາ ແລ້ວຄັນທຽບອຸດສາຫະກຳກັບຊາດອື່ນ ເຮົາກໍທຽບເຂົາເຈົ້າບໍ່ໄດ້. ແຕ່ທາງວັດທະນະທຳປະເພນີອັນດີງາມ ຄວາມເປັນຢູ່ ເຮົາບໍ່ໄດ້ນ້ອຍໜ້າເຂົາ. ອັນມີບາງສຳນັກຂ່າວບໍ ອີ່ຫຍັງ ເຂົາໄປວ່າສຳຫຼວດອີ່ຫຍັງວ່າ ປະເທດລາວເຮົາວ່າຍັງຕົກຢູ່ໃນປະເທດທຸກຍາກຮ້າຍແຮງ. ປ້າ ອາດຕະມາຈະແມ່ນບໍ່ຄັກ ອັນວ່າທຸກຍາກຮ້າຍແຮງນີ້ ອັນວ່າຮ້າຍແຮງນີ້ນະ. ເມືອງລາວກໍບໍ່ໄດ້ຂີ້ຮ້າຍປານນັ້ນດອກຫວານະ ບໍ່ໄດ້ໄປຫາຂໍທານກິນທຸກຍາກ ຫຼືວ່າອຶດຢາກຈົນບໍ່ໄດ້ກິນເຂົ້າ ຫິວອາຫານຈົນໜັງຫຸ້ມກະດູກ ຄືແຖວອາຟຣິກາລະຄົນລາວຫັ້ນນະ ຄັນເບິ່ງແລ້ວ. ແຕ່ນັ້ນກໍເປັນຄຳເວົ້າ ບາງເທື່ອເຂົາກໍອາດຊິເວົ້າທຳນອງໃສ່ຮ້າຍປ້າຍສີແດ່ ເຮົາກໍບໍ່ໄປຖືນະ. ເຮົາກໍເປັນຢູ່ໃນນີ້ ເຮົາກໍຢູ່ສະບາຍຢູ່ແບບເຮົານີ້ ກໍບໍ່ໄດ້ທຸກໄດ້ຍາກກະດອກກະເດຍ. ອັນນີ້ຈະຂໍຝາກໄວ້ເດີ ໃຫ້ເຮົາສຳນຶກຫຼາຍໆໃນບຸນຄຸນຜູ້ມີພະຄຸນນະ ຄືພໍ່ແມ່ຄູບາອາຈານ ຜູ້ນຳພາພາກລັດ ຫຼືວ່າພະພຸດທະສາສະໜາ ພະສົງສາມະເນນ ຫຼືວ່າພະພຸດທະເຈົ້າ ນີ້ເຮົາຄວນລະນຶກຜູ້ມີພະຄຸນ ຄວນຕອບແທນບຸນຄຸນປະເທດຊາດ ເອີ້ນວ່າຊາດສາສະໜາ. ດຽວນີ້ຂໍ ບໍ່ແມ່ນຍົກຍໍ ບໍ່ແມ່ນຍໍເຂົ້າຍໍຍໍຕົວເອງ ບົດບາດພະສາສະໜານີ້ແຫຼະ ທີ່ເຮົາໄດ້ຮັບມໍລະດົກທາງວັດທະນະທຳນີ້ ແມ່ນເກີດຂຶ້ນຈາກຄວາມສັດທາໃນສາສະໜາເດ້. ການທ່ອງທ່ຽວທີ່ຍັ່ງຍືນ ການທ່ອງທ່ຽວທາງວັດທະນະທຳນະ ຄັນບໍ່ມີວັດວາສາສະໜາ ບໍ່ມີບ່ອນ ບໍ່ມີຈຸດຂາຍດອກ. ບ້ານເຮົາເມືອງເຮົານະ ບໍ່ມີຈຸດຂາຍດອກ. ຊິສະແດງອອກແນວໃດກໍຢ່າ ເປັນວັດວາ ສະຖາປັດຕະຍະກຳ ສິລະປະກຳຕ່າງໆ ສາສະໜະວັດຖຸ ສາສະໜະສະຖານ ມັນກໍເກີດຂຶ້ນຈາກຄວາມສັດທາໃນວັດວາສາສະໜາ. ແຕ່ວ່າສາສະໜາບໍ່ມີຄວາມຈຳເປັນ ບໍ່ມີປະໂຫຍດນະ ອັນນີ້ລະ ໂອ້ຍ ມັນອະກະຕັນຍູ ມັນເນລະຄຸນ ຜູ້ໃດເວົ້າຈັ່ງຊັ້ນໄດ໋. ດຽວນີ້ເປັນຈຸດຂາຍເລີຍແຫຼະ ປະເພນີຕ່າງໆ ເປັນສື່ໃນການໂຄສະນາດຶງດູດນັກທ່ອງທ່ຽວ ກໍແມ່ນທາງວັດທະນະທຳທີ່ເກີດຂຶ້ນຈາກຄວາມສັດທາໃນສາສະໜາ. ຄືຕົວຢ່າງມື້ນີ້ແຫຼະ ກໍຖືວ່າເປັນບຸນທີ່ຍິ່ງໃຫຍ່ຂອງເມືອງສອງຄອນເຮົາອີກຄັ້ງໜຶ່ງ ຈຶ່ງຂໍຊື່ນຊົມອະນຸໂມທະນາ.